ພື່ອເປັນກຳລັງໃຈໃນການສ້າງວິດີໂອຕໍ່ໄປ. ມື້ນີ້ຂ້ອຍມີຂໍ້ມູນດີໆມາຝາກ. ຫົກເຄັດລັບງ່າຍໆທີ່ເຮັດໃຫ້ຜູ້ຊາຍຄິດຮອດເຈົ້າຕະຫຼອດ. ໜຶ່ງ, ເຫັນຄຸນຄ່າໃນຕົວເອງ. ສຳຄັນທີ່ສຸດ, ກ່ອນທີ່ຈະໃຫ້ໃຜມາຮັກ, ມາເຫັນຄຸນຄ່າໃນໂຕເຈົ້າ. ເຈົ້າຕ້ອງຮູ້ຈັກຮັກ ແລະ ເຫັນຄຸນຄ່າໂຕເອງໃຫ້ເປັນ. ການກະທຳໃດໆທີ່ຈະລົດຄຸນຄ່າໃນໂຕເອງ, ຖ້າລ່ຽງໄດ້ກະຢ່າໄປເຮັດ, ເຮັດໃຫ້ຮູ້ສຶກບໍ່ດີກັບໂຕເອງ. ສອງ, ງາມທີ່ໃຈ. ຄົນທີ່ງາມ, ງາມທີ່ໃຈ, ບໍ່ແມ່ນໃບໜ້າ. ຄົນຈະງາມ, ງາມທີ່ກິລິຍາ, ບໍ່ແມ່ນຕາຫວານ. ໃນຍຸກທີ່ຄວາມງາມຈາກພາຍນອກສາມາດເພິ່ງເທັກນິກທາງການແພດໄດ້, ໄສຍະກຳຊ່ວຍໃຫ້ຮູບຮ່າງໜ້າຕາດີຂຶ້ນໄດ້ ແລະ ຍັງມີເຄື່ອງສຳອາງອີກຫຼາກຫຼາຍ ແລະ ສິ່ງທີ່ຈະປ່ຽນບໍ່ໄດ້ ແລະ ແຕກຕ່າງຈາກຜູ້ຍິງອື່ນໆ ກະຄືຄວາມຄິດ, ທັດສະນະຄະຕິ ແລະ ມຸມມອງຕ່າງໆ ເຮັດໃຫ້ເຂົາຮູ້ວ່າເຈົ້າບໍ່ໄດ້ມີດີແຕ່ໜ້າຕາ. ສາມ, ຢູ່ຄົນດຽວໃຫ້ເປັນ. ຖ້າສອງຂາຍັງມີ, ສອງມືຍັງຢູ່, ຕ້ອງຮູ້ຈັກເບິ່ງໂຕເອງ ແລະ ຢູ່ຄົນດຽວໃຫ້ເປັນ. ຢ່າເອົາແຕ່ກໍ່ເຫດ ຫຼື ຮ້ອງຂໍຄວາມຊ່ວຍເຫຼືອຈາກຜູ້ຊາຍຢູ່ຕະຫຼອດເວລາ. ເຂົາຈະເບິ່ງວ່າເຈົ້າເປັນພາລະຫຼາຍກວ່າທີ່ຈະເປັນຄົນຮັກ. ອັນໃດທີ່ແບ່ງເບົາໄດ້ ກະຊ່ວຍເຫຼືອກັນ. ສີ່, ບໍ່ງ່າຍແຕ່ໄດ້ບໍ່ຍາກ. ຫຍັງທີ່ໄດ້ມາງ່າຍໆ ມັກຈະຖືກລົດຄຸນຄ່າລົງ. ໄດ້ງ່າຍກະເລີກງ່າຍ, ແຕ່ຖ້າຍາກເກີນໄປ, ຜູ້ຊາຍກໍອາດຈະຂໍຜ່ານ, ເພາະຜູ້ຍິງບໍ່ໄດ້ມີຄົນດຽວໃນໂລກເຊັ່ນກັນ. ເຊັ່ນ, ຫຼິ້ນໂຕພໍປະມານ, ຢ່າເຮັດໂຕສູງສົ່ງເກີນຈິງ ແລະ ຖ້າເຈົ້າກະມີໃຈໃຫ້ເຂົາ, ກໍສະແດງໃຫ້ເຂົາຮູ້ວ່າເຂົາຍັງມີຄວາມຫວັງ. ແຕ່ເຕືອນໄວ້ກ່ອນເລີຍ, ຢ່າອ່ອຍເກີນງາມຈົນເບິ່ງບໍ່ດີ. ຫ້າ, ສະຫຼາດເວົ້າ. ນອກຈາກຄວາມສະຫຼາດທີ່ຄວາມຄິດ ແລະ ເບິ່ງແຍງໂຕເອງໄດ້ແລ້ວ, ອີກສິ່ງໜຶ່ງທີ່ສຳຄັນກະຄືທັກສະການສື່ສານ, ການເລືອກໃຊ້ຄຳເວົ້າ, ຮູ້ວ່າອັນໃດຄວນເວົ້າ, ອາດຈະອ້ອນໃນບາງເທື່ອ, ບອກຮັກ, ບອກຄິດຮອດ ແລະ ສິ່ງທີ່ບໍ່ຄວນເວົ້າ ເຊັ່ນ ອາລົມບໍ່ດີ, ດ່າຮ້າຍດ້ວຍຄຳເວົ້າຮຸນແຮງ. ເພາະລອງຄິດກັບກັນ, ເຈົ້າຢາກຢູ່ກັບຄົນແບບໃດ? ຫົກ, ອາລົມດີ. ເພາະເຮັດວຽກມາກະເມື່ອຍແລ້ວ, ຄືຈະບໍ່ມີໃຜຢາກມາເມື່ອຍໃຈກັບຄວາມຮັກອີກ. ຕ້ອງການງອນງໍ້ເອົາອົກເອົາໃຈທຸກມື້, ມັນໜ້າເບື່ອ. ຖ້າບໍ່ຢາກໃຫ້ເຂົາໄປຫາຄວາມສະບາຍໃຈຈາກທີ່ອື່ນ, ກະຕ້ອງເຮັດໃຫ້ເຂົາຮູ້ສຶກສະບາຍໃຈເມື່ອໄດ້ຢູ່ໃກ້ເຈົ້າ. ອາລົມດີເຂົ້າໄວ້, ຄິດບວກ, ເບິ່ງໂລກໃນແງ່ດີ, ສົ່ງຕໍ່ຄວາມສຸກຂອງເຈົ້າໃຫ້ກັບເຂົາ, ຈະໄດ້ຢູ່ກັນຍາວ.